ທິດາລາວເກືອບບໍ່ລອດ ເຊົ້າວັນນີ້ທີ່ໂຮງຮຽນ ຄຸນຄູພາກັນຈັບຕວດຄວາມເປັນລະບຽບຮຽບຮ້ອຍຂອງນັກຮຽນ ທິດາລາວເກືອບບໍ່ຍອມລົງຈາກລົດ. ສະບາຍດີ FC ແຟນຄລັບຂອງເຈເວົ້າລາວທັງສອງຝັ່ງ ຂອງ FC ຂອງນ້ອງທິດາລາວ ລູກສາວຂອງພໍ່ພູ ສີວິໄລ ທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ທ່ານຜູ້ຊົມ, ພາບບັນຍາກາດຢູ່ໃນຫ້ອງສົ່ງຂອງພວກເຮົາຕອນນີ້ກໍຄືມັນຢາກຈະມືດໆແດ່ຈັກໜ້ອຍໜຶ່ງ ເພາະວ່າໄຟຕົກຕັ້ງແຕ່ມື້ຄືນນີ້ຈົນປັດຈຸບັນນີ້ ດອກໄຟນີ້ໄຕ້ໝົດທຸກດວງ, ແຕ່ມັນຮຸ່ງແຕ່ສາມດວງ, ຍັງອີກເຈັດແປດດວງ ເຈັດແປດດອກບໍ່ຮຸ່ງ, ໄຟບໍ່ພໍ, ໄຟຕົກ. ຢູ່ເຂດໝູ່ບ້ານຈັດສັນຂອງພວກເຮົານີ້ເກືອບ 100 ຫຼັງຄາເຮືອນ, ມັນມີໝໍ້ແປງໄຟໜ່ວຍໜຶ່ງທີ່ເຂົາເຈົ້າເອົາມາ ມັນຄ່ອນຂ້າງວ່ານ້ອຍ, ມັນແຮງບໍ່ເຖິງ, ມັນກໍເລີຍເຮັດໄຟຕອກໄຟຕົກໄປ. ຍາມຮ້ອນນີ້ເປັນຕະຫຼອດ, ແຕ່ວ່າຍາມລະດູຝົນລະດູໜາວບໍ່ເປັນ, ເປັນຊ່ວງຍາມຮ້ອນ ຄົນໃຊ້ໄຟຫຼາຍ, ທ່ານຜູ້ຊົມ, ແອມັນຫຼາຍ. ເຮືອນຫຼັງໜຶ່ງນີ້ໃຊ້ສີ່ຫ້າໜ່ວຍແອກໍໄດ້. ເຮືອນເຮົາກໍກຳລັງຊິຫາເງິນມາໃສ່ອີກໜ່ວຍໜຶ່ງຢູ່. ມັນມີໜ່ວຍໜຶ່ງ, ອີກໜ່ວຍໜຶ່ງກໍຊິຫາມາໃສ່ອີກຫ້ອງໜຶ່ງ, ມັນມີສອງຫ້ອງ. ຄັນມີກໍຊິຫາມາໃສ່ເປັນສາມຫ້ອງ, ຫ້ອງຮັບແຂກຫ້ອງໜຶ່ງ ທຸກຄົນເນາະ. ອັນນີ້ຄືເລື່ອງລາວ. ກ່ອນຈະໄປເວົ້າເລື່ອງຂອງທິດາລາວມື້ເຊົ້ານີ້ ມັນເກີດອີ່ຫຍັງຂຶ້ນ? ຍ້ອນຍຸກໄປສະໄໝເຮົາເປັນນັກຮຽນ, ບໍ່ວ່າລາວ, ບໍ່ວ່າໄທ, ບໍ່ວ່າປະເທດໃດ, ມີຄືກັນ. ມີຕວດເລັບໝອກເລັບມື, ຕວດຊົງຜອກຊົງຜົມຜູ້ຊາຍນະ, ບໍ່ໃຫ້ແຍ່ຫູແນວນີ້ກໍເກືອບບໍ່ຜ່ານ. ບາງໂຮງຮຽນນະ, ທາງໜ້ານີ້ກໍບໍ່ໃຫ້ມາຈຸໃສ່ຄິ້ວນີ້, ຕ້ອງໄດ້ຕັດອອກ, ຕັດອອກພຸ້ນເດ້. ແຮງຫ້າມ, ນັກຮຽນແຮງຝືນ, ມີຄົນຈົ່ງຜົມຫຍອກຜົມຍາວໄປ, ຜູ້ຍິງກໍຊິຈົ່ງເລັບຍາວ, ຍ້ອມຜອກຍ້ອມຜົມ, ເປັນແບບດຽວກັນໝົດ. ຄິດວ່າມີແຕ່ຢູ່ທາງລາວວ່າຊັ້ນເດເນາະ, ຄິດວ່າຢູ່ທາງປະເທດລາວ, ເພາະວ່າລາວນີ້ເປັນປະເທດທີ່ກົດລະບຽບເຄັ່ງຄັດທີ່ສຸດ. ແຕ່ຢູ່ໄທກໍເຫັນ, ມີບາງປີກໍໄດ້ຍິນຂ່າວອຶກກະທຶກຄຶກໂຄມ, ຄຸນຄູເອົາມີດຕັດມາຕັດຜົມນັກຮຽນລະເນລະນາດຈົນໄດ້ອອກຂ່າວດັງ. ແຕ່ຢູ່ທາງຝັ່ງລາວນີ້ບໍ່ເປັນຂ່າວ, ກົດລະບຽບກໍຄືກົດລະບຽບ. ເຈົ້າຝ່າຝືນ, ນາຍຄູເຕືອນຫຼາຍເທື່ອແລ້ວບໍ່ຟັງ, ກໍຈຳເປັນເຂົາຕ້ອງໄດ້ຕັດຜົມເຈົ້າ, ໂປກມະຍອກມະແຍກ, ມັນກໍເລື່ອງຂອງເຈົ້າ, ກົດລະບຽບຕັ້ງໄວ້ແລ້ວ, ເຈົ້າບໍ່ປະຕິບັດ. ແຕ່ຢູ່ໃນປະເທດໄທມັນບໍ່ເປັນແນວນັ້ນເດ້, ມີກົດລະບຽບຕັ້ງໄວ້ຢູ່, ແຕ່ວ່າເລື່ອງປະຊາທິປະໄຕ, ເລື່ອງອີ່ຫຍັງຕ່າງໆນີ້ ມັນກໍຍັງດີຢູ່ສຳລັບນັກຮຽນຫັ້ນນະ. ຖືກຕັດໄປແລ້ວກໍຄຸນຄູກໍຖືກຕຳໜິຕິເຕືອນອອກຂ່າວ, ອອກຂ່າວໄປ, ບາງທີກໍເປັນແນວນັ້ນໄດ໋ທ່ານຜູ້ຊົມ. ສະໄໝແຕ່ກ່ອນຕອນຂ້ອຍຍັງນ້ອຍໆນີ້ນະ, ເອົາເປືອກໝາກມີ້ມາໃຫ້ກັນຄຸເຂົ່າໃສ່, ເອົາໄມ້ແກ້ງຂີ້ມາຟາດມືຟາດປາກ, ສະໄໝຢູ່ບ້ານນອກຂະໜາດນັ້ນພຸ້ນໃດ໋. ເຊົ້າມື້ນີ້ທິດາລາວກໍໄປໂຮງຮຽນຕາມປົກກະຕິ, ພໍ່ພູ ສີວິໄລ ກໍໄປສົ່ງ. ໄປແນມເຫັນເນາະ ນັກຮຽນແຕ່ລະຄົນລຽນແຖວກັນ, ນາຍຄູກໍຈັບໄມ້ອັນໜຶ່ງໄວ້ ໄວ້ກວດຫູ ວ່າຜູ້ຊາຍບ້ອງຫູບໍ່, ກວດເລັບໝອກເລັບມື, ກວດຊົງຜອກຊົງຜົມເດ້. ທິດາລາວໄປຮອດແລ້ວກໍ ໂອ້ຍ ບໍ່ຢາກລົງຮອດລົດແຫຼະ, ພໍ່ພູ ສີວິໄລ ກໍວ່າ ລອດບໍ່ ມື້ນີ້ລອດບໍ່ ວ່າຊັ້ນເດ. ແຮງເວົ້າໃຫ້ລູກເປັນຕາຢ້ານ, ບໍ່ຢາກລົງໃດ໋, ກໍແຍງເບິ່ງມືຕົວເອງແບບນີ້ຢູ່ໃດ໋, ຜ່ານບໍ່ເນາະ ກູເນາະ, ຜ່ານບໍ່ເນາະ, ຜ່ານບໍ່ເນາະ ວ່າຊັ້ນເດ, ຢ້ານເດ້. ກໍເລີຍແລ່ນລົງໄປ ໄປຕໍ່ແຖວຕໍ່ຄິວນຳນັກຮຽນ, ເພື່ອນນັກຮຽນຄົນອື່ນ. ຄຸນຄູກວດຜູ້ຊາຍຄົນນັ້ນແລ້ວ, ປາກົດວ່າກວດນ້ອງທິດາລາວ. ສະຫຼຸບລວມແລ້ວ ລອດຫຼືບໍ່ລອດ ຊຸມເຈົ້າ? ມີຄລິບສັ້ນໆ ຢາກໃຫ້ພວກເຈົ້າໄປເບິ່ງເນາະ, ຄລິບສັ້ນໆ ຕັ້ງແຕ່ຕອນຢູ່ໃນລົດ ບໍ່ຢາກລົງລົດ, ພໍ່ພູກໍບອກໃຫ້ລົງໄປ, ຕ້ອງທຳຕາມກົດລະບຽບ. ເຂົ້າໂຮງຮຽນຕ້ອງເຊື່ອຟັງກົດຂອງໂຮງຮຽນ. ກໍຝືນໃຈລົງໄປ, ໄປນົບສະບາຍດີຄຸນຄູ, ໄປລຽນແຖວ. ກວດອອກມາເປັນແນວໃດ? ຈົນໄດ້ແລ່ນກັບຄືນມາລົດຫາພໍ່ພູ ສີວິໄລ. ມັນເກີດອີ່ຫຍັງຂຶ້ນກັນແທ້? ໄປຊົມຄລິບນີ້ນຳກັນດ່ວນເລີຍໄປ. ยังไง คุณครูตรวจเล็บตรวจอะไร เอายังไง เออ ได้อยู่ ได้อยู่ ได้ไหม ไม่ได้ เอา ไปลงไปตรวจ โดนทำโทษแน่วันนี้ ไปลงไปสิ ตรวจอะไรอะพ่อ ตรวจอะไร เดี๋ยวก็รู้ เฮ้ย ให้เพื่อนหนูหน่อย ไป ไป เดินลงไปเร็ว พ่อน่ะไป ไป พ่อจะกลับหรือยังอะ ນີ້ແຫຼະ ກໍກັບຕິ ດູລູກໂດນຕີກ່ອນ ດູລູກໂດນທຳໂທດກ່ອນ. ສະຫວັດດີຄ່ະດ້ວຍນະລູກ. ສວຍ ສວຍ. ທຳໂທດ ຈັ່ງໃດລະ ທິດາລາວ. ສະຫວັດດີຄັບ ສະຫວັດດີຄັບ. ອະໄລ? ເຫັນໄໝ ໜູຜ່ານ ໜູສະອາດສະອ້ານ. ພໍ່ຈະກັບຫຼືຍັງຄະ? ກັບແລ້ວ. ບອກຄຸນຄູດ້ວຍວ່າຕອນທ່ຽງພໍ່ມາຮັບ. ສະຫວັດດີຄ່ະ. ບໍ່ມີທຳນຽມບໍ່? ມີຢູ່ ທຳນຽມພຸ້ນແຫຼະ ຢູ່ມາຮັບຍາມໃດພຸ້ນລະ. ເອົ້າ. ເຫັນແລ້ວຫຼືຍັງທຸກຄົນ? ສະຫຼຸບລວມແລ້ວ ລອດ. ເພິ່ນລອດແລ້ວ ເພິ່ນກໍບໍ່ເຂົ້າຫ້ອງ ເພິ່ນກໍບໍ່ຢູ່ນຳໝູ່ ແລ່ນມາຫາພໍ່ ມາອວດພໍ່ ມາອ້າງພໍ່ວ່າ ຜ່ານເດີ ເລັບກໍຜ່ານ ຫູກໍຜ່ານ ຜົມກໍບໍ່ໄດ້ຍ້ອມ ຜ່ານໝົດ ຄຸນຄູໃຫ້ໜູຜ່ານວ່າຊັ້ນ. ໂອ້ຍ ທ່ານຜູ້ຊົມ FC ແຟນຄລັບ ຫຼັງຈາກນ້ອງແລ່ນມາລາຍງານກັບຄຸນຄູ ຫາກໍຮູ້ໂຕ ໂອ້ ວ່າພໍ່ມາສົ່ງ ພໍ່ຖ່າຍຄລິບ ຄຸນຄູກໍນິໄສດີ ຍົກມືໄຫວ້ ຄຸນຄູກໍຍົກມືໄຫວ້. ໝູ່ສະໜິດນ້ອງທິດາລາວ ທີ່ມື້ແລກທີ່ນ້ອງທິດາລາວໄປໂຮງຮຽນ ມາຮັບທິດາລາວຂຶ້ນໄປໃນຫ້ອງ ກໍຍົກມືນົບພໍ່ພູ ສີວິໄລ. ໂອ້ຍ ທ່ານຜູ້ຊົມເອີຍເນາະ ຕອນນີ້ເຂົາກໍຮູ້ວ່ານ້ອງເປັນຄົນລາວ ພາສາພາເສີນ້ອງກໍຍັງບໍ່ທັນເກັ່ງ ການຄົງການຂຽນ ເຂົາກໍຈະມີອະນຸລົມຢູ່ເນາະ ເຫັນໃຈນ້ອງຢູ່ ກົດລະບຽບບາງຢ່າງເຂົາກໍບໍ່ເຄັ່ງຄັດຫຼາຍ ແຕ່ກໍບໍ່ແມ່ນສະເໝີໄປໃດ ເຂົາຈະໃຫ້ໂອກາດ ເຂົາຈະໃຫ້ເວລາ ບໍ່ວ່າຈະເປັນຄົນໄທມາຮຽນຢູ່ລາວ ບໍ່ວ່າຄົນລາວຈະໄປຮຽນຢູ່ໄທກໍຄືກັນ ເຂົາໃຫ້ເວລາເຈົ້າປັບໂຕສາກ່ອນ ແຕ່ຖ້າວ່າເວລາມັນໝົດລົງນີ້ ກົດລະບຽບກໍຕ້ອງເຄັ່ງຄັດ ຕ້ອງໄດ້ປະຕິບັດສ່ຳກັນກັບຄົນໄທຄົນອື່ນໆ. ແຕ່ວ່າຕອນນີ້ເຂົາກໍ ຄູບາອາຈານກໍບໍ່ເຄັ່ງຫຼາຍປານໃດ ເພາະວ່ານ້ອງຂຽນໜັງສືກໍບໍ່ເກັ່ງເນາະ ຄືຂຽນລຽງຄວາມຫັ້ນແຫຼະ ມື້ວານນີ້ຄຸນຄູໃຫ້ວຽກບ້ານມາ ມາຂຽນຊື່ຂອງທຸກຄົນຜິດໝົດວ່າຊັ້ນ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນສົດໆຮ້ອນໆ ເຊົ້າມື້ນີ້ ນ້ອງທິດາລາວເກືອບບໍ່ລອດ ເກືອບໂດນຄຸນຄູທຳໂທດນັ້ນເອງ. ເອົ້າ ຝາກຄລິບນີ້ພໍຫອມປາກຫອມຄໍໃຫ້ FC ແຟນຄລັບ ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ມີຄຳຄິດຄຳເຫັນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.